ເປັນຈັ່ງໃດພີ່ນ້ອງເອີຍ ວິພາກວິຈານກັນໄປທົ່ວບ້ານທົ່ວເມືອງ ທົ່ວໝົດລະປະເທດລາວນີ້ ຄົນລາວສ່ວນຫຼາຍບໍ່ພໍໃຈເນາະ ກັບເລື່ອງການປ່ຽນຊື່ ເລື່ອງນະຄອນປາກເຊ ໃຫ້ມາເປັນນະຄອນຄຳໄຕສີພັນດອນ. ຕອນນີ້ກະປະຊາຊົນລາວເນາະ ຫຼາຍໆຄົນຕອນນີ້ບໍ່ພໍໃຈກັບເລື່ອງນີ້ ເລື່ອງການປ່ຽນຊື່. ແຕ່ກ່ອນມັນເປັນຊື່ນະຄອນປາກເຊ ມັນກະດີຢູ່ແລ້ວເນາະ ເອີ້ນຫຍັງກະມ່ວນຢູ່ແລ້ວ ທຸກຄົນມັນກະຄຸ້ນເຄີຍກັນຢູ່ແລ້ວ ມັນເປັນແຕ່ດຶກດຳບັນມາເນາະ ເລື່ອງນະຄອນປາກເຊນະ. ກະມີຫຼາຍໆຄົນເນາະ ບໍ່ພໍໃຈ ວິພາກວິຈານ ເປັນຫຍັງຄືບໍ່ປ່ຽນຖະໜົນຫົນທາງ ໃຫ້ມັນເປັນທາງດີທາງງາມເນາະ ທາງຢາງ ໃຫ້ມັນພັດທະນາໄປພຸ້ນບໍ່ດີກວ່າບໍ່? ມາປ່ຽນຊື່ນະຄອນປາກເຊນີ້ ມາປ່ຽນ ມັນກະໄດ້ເສຍເງິນຫຼາຍ ກ່ອນຈະປ່ຽນຊື່ນີ້ນະ ເຂົາກະວ່າແນວນີ້ເນາະ ເສຍງົບປະມານຫຼາຍ ຫຼາຍລ້ານຫຼາຍຕື້. ເປັນຫຍັງຄືບໍ່ໄປປ່ຽນຖະໜົນຫົນທາງເນາະ ໃຫ້ມັນດີມັນງາມ ປ່ຽນປະຊາຊົນທຸກຍາກນະເນາະ. ລົງໄປແມ່ ເຫັນບໍ່ນີ້ ຢູ່ໃນນະຄອນຫຼວງວຽງຈັນນີ້ ເປັນຫຍັງຄືບໍ່ໄປປ່ຽນຊີວິດໃຫ້ເຂົາເຈົ້າເດ້? ເຂົາເຈົ້າແຮ່ງລຳບາກຕອນນີ້ນະ ເຫັນບໍ່? ເຮືອນຊານບ້ານຊ່ອງເຂົາເຈົ້ານະ ເຫັນບໍ່? ໝາກເຫັບຖະຫຼົ່ມນະ ເປັນຫຍັງຄືບໍ່ໄປປ່ຽນຊີວິດເຂົາເດ້? ຕອນນີ້ເຂົາລຳບາກຫັ້ນນະ. ແລ້ວກະມີຫຼາຍໆຄົນມາຄອມເມັນເນາະ ຕໍ່ໄປນະຄອນວຽງຈັນນີ້ກະຊິປ່ຽນເປັນນະຄອນທອງລຸນ ນະຄອນຫຼວງພະບາງເດ້ ຊິປ່ຽນເປັນນະຄອນສອນໄຊສີພັນດອນ. ຂ້ອຍບອກຕົງໆເນາະ ຄັນວ່າຖ້າເອົາຊື່ນະຄອນຄຳໄຕສີພັນດອນມາເປັນຊື່ນະຄອນປາກເຊ ມາປ່ຽນ ຟັງບໍ່ຂຶ້ນເນາະ ມັນບໍ່ຄຸ້ນເຄີຍ ແລ້ວກະມັນບໍ່ມ່ວນ ມັນບໍ່ມ່ວນນະ ການເອົາຊື່ຄົນມາເປັນຊື່ອັນນະ ຂອງເມືອງຂອງແຂວງນີ້ເນາະ. ສົມມຸດວ່າຖ້າເຈົ້າຢາກຕັ້ງຊື່ອັນຂອງເຈົ້າໂດຍຂຶ້ນສະເພາະ ເຈົ້າຕ້ອງໄປຕັ້ງສະຖານທີ່ໃດສະຖານທີ່ໜຶ່ງ ເປັນສວນບໍ ຫຼືວ່າເປັນສະຖານທີ່ເນາະ ເປັນຫໍຜະລິດຕະພັນອັນໃດໜຶ່ງເນາະ ຈຶ່ງສາມາດສ້າງຂຶ້ນມາໄດ້ ຊື່ເຈົ້ານະ ເຈົ້າຢາກສ້າງໃໝ່ ສາມາດເຮັດໄດ້ເນາະ. ແຕ່ວ່າເຈົ້າຢາກລົບລ້າງຕົວເກົ່າເອົາໃສ່ຕົວໃໝ່ ມັນເປັນໄປໄດ້ຍາກ ແລະ ມັນບໍ່ເໝາະສົມ. ຖ້າເຈົ້າຢາກສ້າງຂຶ້ນມາເມືອງໃດເມືອງໜຶ່ງ ເປັນເຂດນັ້ນນະ ເປັນເມືອງໜຶ່ງຊະ ສ້າງໃໝ່ຊະເນາະ ເປັນເມືອງຂອງເຈົ້າໂລດ ຊື່ຂອງເຈົ້າໂລດ ຄືອາດຈະເໝາະສົມກວ່າເນາະ. ຖ້າເຈົ້າໄປເຮັດແນວນີ້ນີ້ ມັນບໍ່ເໝາະສົມ ເພາະວ່າມັນເປັນຊື່ເກົ່າທີ່ເຂົາເຄີຍເອີ້ນກັນມານະ ເຂົາອາດຈະບໍ່ຢາກລົບລ້າງໄປເນາະ ແມ່ນບໍ່? ກໍຢາກເກັບມັນໄວ້ເນາະ ອັນສິ່ງທີ່ມັນເປັນ ເອີ້ນກັນມາແຕ່ເກົ່າແຕ່ຫຼັງພຸ້ນນະເນາະ ຊື່ເນາະ ປະຊາຊົນນະ ເຂົາບໍ່ຢາກໃຫ້ມັນສູນເສຍໄປ. ແຕ່ເຈົ້າມາຜັດປ່ຽນໄປແນວນີ້ ເຮັດລົບລ້າງໄປແບບນີ້ ກໍຖືວ່າມັນບໍ່ຄັກບໍ່ແນ່ເນາະ. ຖ້າເຈົ້າຢາກເຮັດ ເຈົ້າກໍສ້າງໃໝ່ຂຶ້ນມາໂລດ ສະຖານທີ່ໃດສະຖານທີ່ໜຶ່ງ ເຈົ້າກໍໄປຕິດປ້າຍໃສ່ ເປັນຊື່ຂອງເຈົ້າເນາະ ໂດຍທີ່ເຈົ້າສ້າງຂຶ້ນມາເອງ ທ້າວຄຳໄຕສີພັນດອນ. ອັນນີ້ມັນເປັນຊື່ຄົນເນາະ ທີ່ໄດ້ຕາຍຈາກໄປແລ້ວ ອັນນີ້ນະ ກໍເລີຍເອົາຊື່ນີ້ຂຶ້ນມາ ຢ້ານປະຊາຊົນນີ້ລືມຊື່ ຫຼືວ່າຈັ່ງໃດ ຢ້ານເຂົາເອີ້ນລືມຊື່ຂອງທ້າວຄຳໄຕນີ້ໄປເລີຍນະ. ຄວາມຄິດຂອງເພິ່ນຄືຊິແມ່ນອັນນີ້ເນາະ ກໍເລີຍຄົ້ນຄວ້າອອກມາປ່ຽນຊື່ ແຕ່ວ່າບໍ່ໄດ້ຖາມເຫດຜົນກັບປະຊາຊົນ ຫຼື ຫາງສຽງກັບປະຊາຊົນເລີຍເນາະ ວ່າເຂົາຈະປ່ຽນບໍ່ ຫຼືບໍ່ປ່ຽນນະ. ອັນນີ້ກໍເລີຍເຮັດໄປກ່ອນເນາະ ໂດຍທີ່ປະຊາຊົນນີ້ເຂົາບໍ່ໄດ້ຮັບຮູ້ຫຍັງເນາະ ກໍເລີຍເຮັດໃຫ້ປະຊາຊົນນີ້ບໍ່ພໍໃຈຕອນນີ້. ກໍຄືວ່າເລື່ອງນີ້ກໍໄດ້ຢັ້ງຢືນໄປແລ້ວເນາະ ໜັງສືຕົວນີ້ເນາະ ກໍຄືໄດ້ປ່ຽນເປັນໄປທີ່ຮຽບຮ້ອຍແລ້ວ ກໍເຮັດໃຫ້ປະຊາຊົນລາວທຸກຄົນເນາະ ໂດຍສະເພາະອັນຄົນໃນເມືອງປາກເຊ ເຂົາເຈົ້າບໍ່ພໍໃຈເລື່ອງນີ້ເນາະ ການປ່ຽນຊື່ນະຄອນປາກເຊນີ້ນະ ມາເປັນຊື່ນະຄອນຄຳໄຕສີພັນດອນ ເອົາຊື່ຄົນມາປ່ຽນເນາະ ຈຶ່ງເຮັດໃຫ້ຄົນລາວເຮົານີ້ວິພາກວິຈານກັນໄປນານາຕ່າງໆເນາະ. ສຸດທ້າຍກໍຍອມຮັບເນາະ ເພາະວ່າເພິ່ນເປັນຜູ້ຫຼັກຜູ້ໃຫຍ່ ໄດ້ອອກກົດເກນນີ້ມາແລ້ວ ເຮັດຫຍັງບໍ່ໄດ້ເນາະ.